ສະບາຍດີພໍ່ແມ່ພີ່ນ້ອງຂອງພວກເຮົາ. ເອົາ ບາດນີ້ກິນຕຳເຂົ້າປຸ້ນເນາະ ຕຳເຂົ້າປຸ້ນ ແລ້ວກະຂົ້ວໝູ ມີແກງໜໍ່ໄມ້ນຳ ແກງໜໍ່ໄມ້ປັງໄປພີ້ ມັນບໍ່ພໍ ບໍ່ພໍໂຕພີ່ນ້ອງເອີຍ. ເອົາ ສວດໆນຳກັນພີ່ນ້ອງ. ແກງໜໍ່ໄມ້ກໍມີເນາະ. ກິນເຂົ້າເດີ ກິນເຂົ້າເດີ. ອ່ະ ກິນເຂົ້າ ຂົ້ວໝູ ເຂົ້າປຸ້ນ. ງໜໍ່ໄມ້ແຊບ. ແກງໜໍ່ໄມ້. ຫົວຊິເວີຍໃສ່ຊີ້ນໝູພີ່ນ້ອງ. ຝັນວ່າເກັບເງິນເຂົາເອີຍ ໄປ 5,000 ຈັບຂຶ້ນມາແມ່ນໃບ 5,000 ແມ່ນຜູ້ໃດມາກິນເງິນເອີຍຢູ່ ຂ້ອຍເລີຍວ່າຂ້ອຍຈັບຂຶ້ນມາ ເງິນເຂົາ ເງິນເຂົາເອີຍຢູ່ຫົນທາງ ປາກົດວ່າຂ້ອຍມາແຕ່ນາພຸ້ນນະ. ມັນຊິເປັນອີ່ຫຍັງ ຂ້ອຍວ່າກໍ 50 ລ້ານບໍ່ເດີ ບໍ່ເງິນ 5,000 ເງິນ 50 ລ້ານ ໄດ້ ຍັງຊາ ຈັ່ງເອົາ ມາໃນນະ ມີແຕ່ຊື້ ຢາກຊື້ ຄືຈະຊື້. ມາຂ້ອຍຊິເຊົາ ຂ້ອຍເອົານະ ໄປເອົາແກງກາງຂອງມາແຊ່ ແຊ່ກິນນຳຫຼານ ຫຼານກິນແດ່ ຂ້ອຍກິນແດ່ ແຊ່ກິນນຳກັນ. ບາດນີ້ອ້າຍກໍຈະເຊົາໄປເອງ ທີ່ແກ່ນການຂອງຫັ້ນ ອັນເຈົ້າກໍວ່າເຂົາເຈົ້າຢອດອີ່ຫຍັງກໍຢາກໍກິນເລີຍ ຫຍັງກໍກິນນຳເຂົາ ເຊົາຈະເຊົາໄປຍາມໃດ? ຕະກີ້ອ້າຍກໍຍ່ຽວ ຢາຍ່ຽວ ອ້າຍ ຊື້ຢາຟາສີສົ້ມຫັ້ນນະມາສີດ ຂອງຂ້ອຍມັນຂຶ້ນຫາກວ່າ ບາດນີ້ຂ້ອຍເອົາມາສີດໃສ່ຂອງສະບູຂ້ອຍຫັ້ນ ແລ້ວກໍສີດໃສ່ເທິງ ເບິ່ງວ່າເຊົາ. ນີ້ນະ ຕາຍແລ້ວ ບໍ່ຄ່ອຍຂຶ້ນ ຄ່ອຍແປະ ຄົນວ່ານະ ຕາຍຢູ່ກໍບໍ່ລ້າງອອກ ຕາຍກໍຊິຮ້ອຍ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ຊົ່ວກະປຸ້ນແກງໜໍ່ໄມ້ມື້ນີ້ ຫົວໝູ ແກງໜໍ່ໄມ້ ຊົ່ວກະປຸ້ນ ໃສ່ໃນກະຕາ. ເອົາວ່າພາບບໍ່ແຈ້ງ ຫຼືວ່າເປັນແນວໃດແນວໃດກໍຂໍໂທດຂໍອະໄພນຳຫຼາຍເດີພີ່ນ້ອງເດີ. ເປັນຊ່ອງໃໝ່ ຈາກກັນແຕ່ພຽງນີ້ ສະບາຍດີພີ່ນ້ອງ.